ສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ມື້ນີ້ຄຳປານຊິພາທຸກຄົນມາເບິ່ງອັນນ່າເຮືອນເກົ່າແກ່ຂອງປະເທດເກົາຫຼີໃຕ້. ຄົນເກົາຫຼີໃຕ້ເຂົາເຈົ້າອະນຸລັກໄວ້ພີ່ນ້ອງ ເພື່ອໃຫ້ລູກໃຫ້ຫຼານໄດ້ເບິ່ງກ່ຽວກັບວິຖີຊີວິດການເປັນຢູ່ ອັນນ່າ ສະໄໝກ່ອນວ່າເຮືອນເຂົາເຈົ້າຢູ່ເປັນແບບໃດພີ່ນ້ອງ. ເອົາມາເບິ່ງນຳກັນເລີຍພີ່ນ້ອງ. ນີ້ເຫັນບໍ່? ນີ້ເຮືອນພີ່ນ້ອງ ກຳແພງເກົ່າໆ ເກົ່າໆ ພີ່ນ້ອງເນາະ. ເຂົາເຈົ້າກໍ່ອັນນ່າດ້ວຍຫີນພີ່ນ້ອງ ກໍ່ດ້ວຍຫີນ. ເຫັນບໍ່ເຮືອນພີ່ນ້ອງ? ເອົາມາເບິ່ງນຳກັນເລີຍພີ່ນ້ອງ. ນີ້ເຫັນບໍ່? ເພາະວ່າເຂົາເຈົ້າອະນຸລັກໄວ້ເດີພີ່ນ້ອງເດີ ອະນຸລັກໄວ້ພີ່ນ້ອງ. ນີ້ເຫັນບໍ່ເຮືອນ ຫຼັງຄານີ້ ມັນຈະຄືອັນນ່າສະໄຕປະເທດຈີນພີ່ນ້ອງເນາະ. ເຮືອນຄ້າຍໆຄືກັບອັນນ່າປະເທດຈີນພີ່ນ້ອງ ແຕ່ວ່າມັນບໍ່ຄືພີ່ນ້ອງ ຕ່າງກັນໜ້ອຍດຽວພີ່ນ້ອງ. ນີ້ຊິ ເຂົາເຈົ້າອັນນ່າອະນຸລັກໄວ້ພີ່ນ້ອງ ເປັນເຮືອນເກົ່າແກ່ ເຫັນບໍ່? ນີ້ເຫັນບໍ່? ເຮືອນເກົ່າແກ່ເຂົາເຈົ້າອະນຸລັກໄວ້ພີ່ນ້ອງ. ເຂົາເຈົ້າກໍ່ດ້ວຍດິນເດີພີ່ນ້ອງເດີ ເຂົາເຈົ້າກໍ່ດ້ວຍດິນພີ່ນ້ອງ. ເຮືອນເກົ່າແກ່ເນາະ ຄົນເກົາຫຼີໃຕ້ເຂົາເຈົ້າອະນຸລັກໄວ້ພີ່ນ້ອງ. ປ້າ ບອກເລີຍວ່າສຸດຍອດພີ່ນ້ອງ. ຜູ້ໃດທີ່ວ່າໄດ້ມີໂອກາດໄດ້ມາສຳຜັດເນາະ ເຮືອນເກົ່າແກ່ຂອງປະເທດເກົາຫຼີໃຕ້ ບອກເລີຍວ່າບໍ່ຜິດຫວັງພີ່ນ້ອງ. ອັນນ່າ ທາງນັ້ນກໍຈະເປັນອັນນ່າກຳແພງ ເຂົາເຈົ້າສ້າງໄວ້ຄືກຳແພງເມືອງຈີນພີ່ນ້ອງ ສະໄຕຄືກັນພີ່ນ້ອງເນາະ. ນີ້ເປັນສວນດອກໄມ້ພີ່ນ້ອງ. ບອກເລີຍວ່າໂຄດງຽບແລະກໍສະອາດພີ່ນ້ອງ. ໂອ້ຍ ແຕ່ວ່າໂຄດດີໃຈພີ່ນ້ອງທີ່ວ່າໄດ້ມາສຳຜັດເນາະ ເຮືອນເກົ່າແກ່ພີ່ນ້ອງ ໃຫ້ມາເບິ່ງ. ເອົາ ຜູ້ໃດທີ່ວ່າບໍ່ເຄີຍເຫັນພີ່ນ້ອງເດີ ຄົນເກົາຫຼີເຂົາເຈົ້າອະນຸລັກໄວ້ ເປັນເຮືອນສະໄໝກ່ອນ ອະນຸລັກໄວ້ເພື່ອໃຫ້ລູກໃຫ້ຫຼານໄດ້ເບິ່ງໃນອະນາຄົດ ເພື່ອບໍ່ໃຫ້ຫຼົງລືມອັນນ່າຮອຍປະຫວັດສາດ ວິຖີຊີວິດຂອງຄົນເກົາຫຼີໃຕ້ ເຂົາເຈົ້າຢູ່ແບບໃດ ກິນແບບໃດ ສະໄໝກ່ອນພີ່ນ້ອງເນາະ. ອັນນີ້ເປັນກຳແພງພີ່ນ້ອງ ນີ້ເຫັນບໍ່ກຳແພງ ນີ້ເຫັນບໍ່? ອັນນີ້ແມ່ນດິນເດີພີ່ນ້ອງເດີ ອັນນີ້ແມ່ນດິນເນາະ. ອັນນີ້ກໍຈະເປັນກະເບື້ອງເນາະ ກະເບື້ອງເຂົາເຈົ້າອັນນ່າມຸງກຳແພງພີ່ນ້ອງເນາະ. ນີ້ເຫັນບໍ່? ເຮືອນກໍເກົ່າໆແກ່ໆພີ່ນ້ອງ ເຫັນບໍ່? ໂອ້ ຄັກ. ຜູ້ໃດທີ່ວ່າບໍ່ເຄີຍເຫັນພີ່ນ້ອງເນາະ ກໍມາເບິ່ງອັນນ່າ ຢູ່ໃນຄລິບທີ່ວ່າຄຳປານເວົ້າໃນຕອນນີ້ເນາະ. ຢ່າລືມຕິດຕາມພີ່ນ້ອງ ກົດໄລກົດແຊເນາະ. ນີ້ ເຫັນບໍ່ ເຮືອນເກົ່າແກ່ພີ່ນ້ອງ ນີ້ ເຂົາເຈົ້າອະນຸລັກໄວ້ພີ່ນ້ອງ. ໂອ້ຍ ບອກເລີຍວ່າສຸດຍອດພີ່ນ້ອງ. ເອົ້າ ຄຳປານຈະເກັບພາບແຕ່ລະມຸມແຕ່ລະມຸມມາຝາກມາຕ້ອນພີ່ນ້ອງເນາະ. ກໍຢ່າລືມອັນນ່າ ເຂົ້າໄປຕິດຕາມອັນນ່າ ເພຈຂອງຄຳປານນີ້ເດີພີ່ນ້ອງ. ຊື່ເພຈແມ່ນເປັນພາສາລາວພີ່ນ້ອງເດີ ກາຊີ ຍະວ່າງໜ້ອຍໜຶ່ງ ອິນດີເນາະ ໃສ່ພາສາອັງກິດກໍໄດ້ພີ່ນ້ອງ ເປັນພາສາລາວເດີ. ຜູ້ໃດທີ່ວ່າຕິດຕາມຄຳປານກໍຕິດຕາມເລື້ອຍໄປພີ່ນ້ອງເນາະ. ເອົາ ບາຍບາຍເບິດສູ່ຄູ່ສູ່ຄົນພີ່ນ້ອງ ເຈີກັນຕອນຕໍ່ໄປພີ່ນ້ອງ. ນີ້ຄຳປານຊິເອົາລົງຕື່ມເນາະ. ບາຍບາຍເບິດສູ່ຄູ່ສູ່ຄົນ.